ວ່າບໍ່ເຄີຍ ບໍ່ເຄີຍເນາະ. ເອົາແຕ່ອ່ອນໆມັນນີ້ເດີ. ມາແລ້ວເຈົ້າ ເວລາກິນເຈົ້າຊົດ ເຈົ້າຊິໄດ້ຫຍ້ຳແບບຫອມໆ. ຊອຍໃສ່ອີກ ພໍ ມັນຊິແກ່ ເພາະເຮົາຕົ້ມ. ມື້ອື່ນເຈົ້າໄປຫາຊະ ເອົາ ໄປຫາແຖວນີ້ເນາະ. ໄດ້ຢູ່ຕິ ໄປຫາແຖວຮິມນີ້ ນີ້ ແຖວນີ້. ເທື່ອຂ້ອຍຕື່ນອາດຈະ 7 ໂມງກໍໄດ້ ມື້ອື່ນ. ແມ່ນບໍ່? ດຽວເຮົາໄປຫາແລ້ວເຮົາມາແກງໃສ່ຍອດບວບເນາະ. ເອົາ ຟັງເບິ່ງ ຕ້ອງໄປຫາເອົາຍອດແບບນີ້ໄດ໋ ມັນຈັ່ງແຊບ. ໂອ້ຍ ຍາກເດ້ ຫາຍອດແບບນີ້ເດ້. ຍາກບໍ່? ມັນບໍ່ມີບໍ່? ມີ ມັນຂາວເດ້. ຫຼືວ່າເຮົາແບບທີ່ນ້າບ່າວບອກນີ້ຖືກ. ຫຍັງອີກບາດນີ້? ເຮັດຫຍັງບາດນີ້? ຕົ້ມໝີ່ອີກແລ້ວ. ປ້າ ອັນບັງລົມບໍ່ນີ້ນະ? ອັນບັງລົມບໍ່ນີ້ນະ? ນີ້ແຫຼະນີ້ບັງລົມແລ້ວນີ້ ຄັນລົມໃຫ້ລົມພັດໃສ່. ໂອ້ ນີ້ແຫຼະ ໃຫ້ຊິລົມພັດ ເນາະ. ເອົາລຸ້ນເອົາຄອນມາບັງເລີຍນີ້. ເນາະ ຕົ້ມໝີ່ພີ່ນ້ອງເອີຍ ບາດນີ້ເປັນຂັ້ນຕອນຕົ້ມໝີ່. ມື້ວານນີ້ຕົ້ມປາເນາະ. ໃຫ້ໄຟຄືບໍ່ອັນຕິດຄັກແທ້ ຄືບໍ່ລຸກບໍ່ຫຍັງແດ່? ຮູ້ແຫຼະ ຖາມໄຟແຫຼະ ຖາມໄຟ ກໍວ່າຄືຊິຮູ້ເນາະ. ໃຜຊິຖາມມັນໄດ້ເນາະ. ຈັກຮູ້ລະວ່າ ຈັກວ່າຊິຖາມມັນໄດ້ຄືກັນວ່າ. ມີແຕ່ເຈົ້າສຸມໃສ່ເລີຍເນາະ. ຖ້າລະບ່າວຖາມກໍບໍ່ຈັກຄືກັນແລ້ວນີ້ ໃຫ້ຖາມໄຟບັດນີ້. ມີນ້ຳທັນໄດ້ພົດຊ້ຳກໍຕົ້ມເດ້. ມັນກໍຄຸຍກ່ອນສຸກແຫຼະ. ຊ່າງກໍຍອມເບິ່ງ. ເນາະ. ບໍ່ ແມ່ ຕົ້ມໝີ່ກໍ ໃສ່ກ່ອນເລີຍກໍໄດ້ ບາດ ບາດນີ້ລະບ່າວມີສູດ. ສູດຫຍັງ? ດຽວເອົາລົງໝໍ້ໝົດກ່ອນ. ຮູ້ແລ້ວມີສູດຫຍັງ. ແລ້ວລະບໍ່? ອີຫຍັງ? ແລ້ວແລ້ວ. ແລ້ວລະບໍ່? ຍັງ. ມີລະບໍ່ຜັກໃສ່? ຮະ? ມີຜັກຫຍັງອີກລະ? ນີ້ໆໆ ມານີ້ ນີ້ ເຮັດນີ້. ບໍ່ ນີ້ຫົວຈິງໄຄອະ. ຫົວຈິງໄຄ. ເອົາພີ້ ເອົາມາ ເອົາຫຍັງ? ເອົາມາຈັກຫົວສອງຫົວ. ຈະເຮັດຫຍັງ? ຫັກເອົາຫົວໃຫຍ່ໆເດີ. ຈະເຮັດຫຍັງ? ເຈົ້າຢາກ ຫັກເອົານະ. ຫັກເອົາ. ຄືເຈົ້າຢາກ ໂອ້ຍ ຖາມຫຼາຍປີແລ້ວເຈົ້າເນາະ. ບໍ່ຕອບຂ້ອຍຊ້ຳ. ເອົາຫົວໃຫຍ່ໆ ຫົວໃຫຍ່ໆງາມ. ຂ້ອຍຢ້ານໄກ່ກິນອາຫານຂ້ອຍເລີຍ. ຮະ? ຂ້ອຍຢ້ານໄກ່ກິນອາຫານຂ້ອຍ. ບໍ່ເປັນຫຍັງ. ໃຫ້ນະຂາດເລີຍ ຫັກເອົາຫົວໃຫຍ່ໆອະ. ຂ້ອຍກໍງົງເລີຍເຈົ້າເດ້. ກໍບອກຂ້ອຍຕົງໆກໍໄດ້ນະ. ເຈົ້າຊິເອົາໄປເຮັດຫຍັງ? ຫັກໆ ດີໆລະ ຫັກເອົາ. ມັນຍາກເດ້ເຮີ້ຍ. ມັນຍາກບໍ່? ຫັກໂຕມັນບໍ່ຫຍາບເລີຍເນາະ. ໄດ້ບໍ່? ມັນຍາກເນາະ. ຂໍ ພໍຂ້ອຍມີອັນນັ້ນນະ ມີແສງ. ນີ້ຫັກແລ້ວນະ. ນີ້ ຫັກຫົວໜຶ່ງ. ຈະໄດ້ຈັກອັນ? ຫົວໜຶ່ງກໍໄດ້ ສອງຫົວກໍໄດ້. ໄດ້ ໄດ້ ນີ້ຫອມໆ ໄປ ໄປຫຍັງ? ໂອ້ ໄປພຸ້ນແລ້ວພຸ້ນ. ໄປ ຕົ້ມໝີ່. ໂອ້ ຕົ້ມໝີ່ໃສ່ອັນນີ້. ໂອ້ຍ ເຈົ້ານີ້ ບໍ່ໄດ້ແລ້ວ. ມັນຊິເປັນຫຍັງ? ແຊບບໍ່ແຊບ. ລະບ່າວຊິໃຫ້ເຈົ້າຊອຍລົງເດີ. ເຈົ້າ ໂຫ ບໍ່ໄດ້ເວົ້າເຈົ້າ. ຮະ? ວ້າວ ເອົາເຮັດແລ້ວ. ແຊບເນາະ. ບໍ່ເຄີຍບໍ່? ຮະ? ບໍ່ເຄີຍບໍ່? ບໍ່ເຄີຍ. ອ້າວ ນີ້ ລ້າງກ່ອນ ລ້າງກ່ອນ. ຈອກກໍບໍ່. ຮະ? ແຕ່ນັ້ນ ເອົາຫຍັງນີ້? ເອົາ ຊ່ອຍໃສ່ ໃຊ້ມີດນະ. ເຮັດເລີຍ. ບໍ່ມີມີດບໍ່? ອັນນີ້ມືອ້າຍກໍໄດ້ນະ. ຮະ? ມືອ້າຍກໍໄດ້. ບໍ່ມີບໍ່? ບໍ່ມີມີດຈ້ຳເນາະ. ມີດເຈົ້າບໍ່ມີບໍ່? ໂອ້ຍ ຍາກອີ່ຫຼີກັນ ຢາກໄດ້ມີດ. ແມ່ນບໍ່? ເອົາ ຊອຍລົງ ເຈົ້າກິນແລ້ວເຈົ້າຊິຕິດໃຈ. ຊອຍນ້ອຍໆເດີ ເອົານ້ອຍໆເດີ. ໄດ້ ເອົານ້ອຍໆໄວ້ກ່ອນ. ເຮີ້ຍ ຢ່າວ່າບໍ່ເຄີຍ. ບໍ່ເຄີຍເນາະ. ເອີ ເອົາແຕ່ອ່ອນໆມັນນີ້ເດີ. ມາແລ້ວເຈົ້າ ເວລາກິນເຈົ້າຊົດ ເຈົ້າຊິໄດ້ຫຍ້ຳແບບຫອມໆ. ຊອຍໃສ່ອີກ ພໍ ມັນຊິແກ່ໂພດ. ຄືບໍ່ເອົາສອງອັນຊັ້ນນະ? ຮະ? ຄືບໍ່ເອົາສອງອັນ? ເອົາອີກບໍ່? ອີກ. ໄປ ເອົາໄປຕັດເອົາອີກ ຫັກເອົາອີກ. ຕັດກັບມີດເລີຍກໍໄດ້. ເອີ ເອົາມີດມາຫັກເອົາກໍໄດ້ ເອົາ. ຖ້າເຮົາກິນແລ້ວບໍ່ແຊບຊັ້ນນະ? ເອີ ແຊບ. ຈະໃຊ່ ແຊບໂລດນະ. ເອີ ດຽວມາແລ້ວເຈົ້າຊິຕິດໃຈ. ຄືບໍ່ບອກຕັ້ງແຕ່ແລກ? ຮະ? ມືດ ພີ່ນ້ອງ ຫົວຊິງໄຄນີ້ ບໍ່ແມ່ນເບິດເລີຍ ເຕັມເບິດເລີຍນະ ບໍ່ໄດ້ຄ່ອຍເຮັດຫຍັງເນາະ. ມັນບໍ່ມີ. ນັ້ນແຫຼະ ໄດ້ແລ້ວ ໄປ ປອກເອົາແຕ່ອ່ອນໆມັນເດີ. ຝົນຊິມາອີກແລ້ວພີ່ນ້ອງເອີຍ. ບໍ່ ບໍ່ໄດ້ມາດອກມຶງ. ເອີ ໄດ້ແລ້ວ ໄປ ລ້າງນ້ຳ ມາຫັນໃສ່ອີກ ເອົາແຕ່ໂຕອ່ອນໆມັນນີ້. ໂອ້ຍ ເອົ້າ ໄກ່ກິນໄຂ່ບໍ່ນະ? ຮະ? ຂ້ອຍກໍສະຫຼາດຄືກັນ. ໂອ້ ໄກ່ກິນເບິດແຫຼະ. ບໍ່ ຂ້ອຍບໍ່ໄດ້ກິນເບິດ. ເອີ ຂ້ອຍເອົາໄວ້ຢູ່ຂ້າງບົນແລ້ວ. ບໍ່ ໄວ້ລະ. ໂອ້ ຂ້ອຍກໍສະຫຼາດຄືກັນ. ເຈົ້າກໍສະຫຼາດຄືກັນເນາະ. ເອີ ເຈົ້າຊິເອົາໄວ້ຢູ່ຂ້າງລ່າງ. ເອີ ເອົາແຕ່ອ່ອນໆມັນເດີ. ເອີ ປອກອອກ ໂຕມັນແກ່ນະ. ສ່ຳແລ້ວ ໂຕເອົາອອກກໍໄດ້ ເຈົ້າວ່າແຊບ. ພໍ ພໍ ດຽວມັນຊິຫຍາບໂພດເວລາເຮົາກິນນະ. ໂຄລນ ໂຄລນ ບາດນີ້ ເອົາບ່ວງມາໂຄລນ. ບ່ວງຢູ່ອັນນັ້ນ. ບ່ວງຢູ່ໃສ? ບ່ວງບໍ່ນີ້ນະ? ບ່ວງ. ອັນນີ້ບ່ວງບໍ່? ກະນີ້ແຫຼະບ່ວງເນາະ. ຮະ? ບໍ່ແມ່ນນີ້. ບໍ່ແມ່ນບໍ່? ໂອ້ຍ ອັນນີ້ເນາະ ກະຈຶ່ງມັນຍ່າງຄືກັນເນາະ. ບໍ່ແມ່ນບ່ວງບໍ່? ບໍ່ເຂົ້າໃຈເລີຍເນາະ. ເອີ ເນາະ. ເປັນສາວນະ. ເອົາ ຕົ້ມ ຕົ້ມ ໂຄລນ ໂຄລນ. ຈັກໜ້ອຍກ່ອນ ເຈົ້ານີ້ຍັງຄືກັນ. ເຮົາກໍຄ່ອຍເຮັດແດ່. ນີ້ແຫຼະ ສອນຂ້ອຍສອນໄວໂພດ. ສອນໄວໂພດບໍ່? ຕ້ອງເອົາຊ້າໆບໍ່? ໂດຍ ເອົາ ເອົາສູດຊ້າໆເນາະ. ເອົາ ພີ່ນ້ອງເອີຍ ກຳລັງຕົ້ມໝີ່. ຫິວເຂົ້າແລ້ວ. ຫິວເຂົ້າແລ້ວບໍ່? ເອີ ຍັງບໍ່ໄດ້ກິນເຂົ້າບໍ່ມື້ນີ້? ຍັງ. ຮະ? ຍັງບໍ່ທັນໄດ້ກິນເຂົ້າ. ເອີ ເອົາອອກຖົງອັນນັ້ນນະ ຖົງພລາສຕິກມັນນະ ມັນບໍ່ແຊບ. ບໍ່ຕ້ອງອອກ. ເອີຍ ມັນຍາກວ່ະ. ເອີ ເອົາອອກ ມັນບໍ່ຄັກປານໃດ. ເປັນຫຍັງຄືວ່າອາຫານຊຸມເຈົ້າມັນຍາກເນາະ? ຮະ? ບໍ່ຄືອາຫານ ອາຫານລາວບ່າວມັນຍາກ. ມັນຍາກແນວໃດ? ນີ້ ທີມງານອ້າຍກໍຄືກັນ. ບັດແລ້ວເຈົ້າຫຍ້ຳ ຫຍ້ຳ ຫຍ້ຳ ຫຍ້ຳຫົວຊິງໄຄ ເຈົ້າຊິຮູ້ສຶກຫອມກຸ້ມໆໄປນຳເດີ. ເຈົ້າເຄີຍກິນຢູ່? ເອີ ລາວບ່າວເຮັດໃສ່ກິນປະຈຳ ມັນແຊບໄດ໋ເນາະ ມັນຊິຫອມ. ໄກ່ນີ້ມັນ ຮະ? ເປັນຈັ່ງໃດ? ວ່າໄກ່. ໄລ່ແມ່ ໄລ່ແມ່. ນັ່ງລົງ ນັ່ງລົງ ນັ່ງລົງ. ມັນບັງອັນວ່າຄອນນີ້ ເພິ່ນເອົາມາບັງລົມ. ໂອ້ ດີເລີຍ. ຮະ? ດີເລີຍ. ຕົ້ມໃຫ້ມັນເປື່ອຍໆບໍ່? ໂອ້ຍ ໃຜຊິກ້າຢູ່. ຮະ? ມັນຄວັນບໍ່? ຫຶ? ຄວັນບໍ່? ຄວັນເນາະ. ໂອ້ຍ ຄົນກໍວ່າໄກ່ອີກແລ້ວເດ້. ອັນນີ້ທ່ານໄດ້ກິນເຂົ້າທ່ຽງບໍ່ ຫຼືວ່າຈັ່ງໃດ? ຮະ? ໂດຍ ຍັງບໍ່ທັນໄດ້ກິນເຂົ້າທ່ຽງ. ອັນນີ້ຄືຕົ້ມໝີ່ພີ່ນ້ອງເນາະ ສ່ວນຫຼາຍກິນແຊບເດ້. ຕົ້ມໝີ່ໃສ່ ອາຫານຂ້ອຍບໍ່ໄດ້ກິນ. ຮະ? ອາຫານຂ້ອຍບໍ່ໄດ້ກິນ. ອາຫານເຈົ້າບໍ່ໄດ້ກິນ? ກໍບໍ່ມັກ. ບໍ່ມັກອາຫານ ມັກແຕ່ເສັ້ນບໍ່? ຂ້ອຍມັກນະ. ເນາະ. ເອົາຫຍັງຊ່າງນະ ເກັບອາວຸດບໍ່? ມ້ຽນອາວຸດປືນບໍ່? ໂອ້ ເອົາ ສະບາຍດີ ສະບາຍດີລຸງ. ສະບາຍດີ ມາແຕ່ລ້ຽງງົວບໍ່ນາງ? ບໍ່ ລາວຊ່ວງນີ້ຢຸດການລ້ຽງງົວ. ເອີຍ ຫັ້ນກໍໄດ້ ຈະໄດ້ໃຫ້ເຂົາ ກິນເຂົ້າແລ້ວມື້ນີ້. ຮະ ເອົາ ມັນສຸກແລ້ວ ຍັງບໍ່ເປື່ອຍບໍ່? ຈັກໜ້ອຍກ່ອນ. ແຕ່ວ່າໝີ່ນີ້ເສັ້ນມັນອືດຂຶ້ນຫຼາຍເນາະ. ໂພງຂຶ້ນຫຼາຍເດ້ນີ້. ເອົາ ພໍແລ້ວ. ເອົາ ຮຽບຮ້ອຍ ໄປ ໄປ. ນີ້ກໍຕົ້ມໝີ່ ກໍ ໂອ້ ມົດກັດເຮີ້ຍ. ບໍ່ຕ້ອງກິນແຫຼະ. ຈັກໜ້ອຍກ່ອນກິນ. ຈັກໜ້ອຍກິນ. ຊິເຮັດຫຍັງຕໍ່ບັດນີ້? ບໍ່ໄດ້ເຮັດຫຍັງແລ້ວ. ຮະ ຊິອັນນີ້ບໍ່? ປອກໜໍ່ໄມ້ບໍ່? ປອກໜໍ່ໄມ້ຕົ້ມບໍ່? ບໍ່ຕ້ອງປອກກໍໄດ້. ຮະ ຊິສ້ອມໜໍ່ໄມ້ໄວ້ຕົ້ມບໍ່? ໄດ້ແລ້ວ. ມາສ້ອມຊະ ຄຳວ່າຊິສ້ອມໜໍ່ໄມ້ຕົ້ມກະ. ຫຍັງເຈົ້ານີ້? ເອົາ ປອກເຂົາ. ຈະປອກຢູ່ຂ້າງລ່າງ ພີ່ຈະປອກຢູ່ຂ້າງບົນ. ເອົາ ເອົາຂ້າງໃນກໍໄດ້ ເອົາ ນີ້ກໍໄດ້ ເອົາ ຂ້າງນີ້ກໍໄດ້. ເອີ ນີ້ກໍໄດ້. ປອກແລ້ວບໍ່? ບໍ່ ຢູ່ນີ້ກໍໄດ້. ນີ້ກໍໄດ້ບໍ່? ຢູ່ນີ້ແຫຼະ ມັນຕົງ ໂອເຄ ເອົາ. ເອົາ ໜໍ່ໄມ້ອັນນີ້ ໜໍ່ໄມ້ອັນນັ້ນບໍ່? ແມ່ບໍ່ຫາມາ ຫຼືວ່າໃຜ? ແມ່ແຫຼະຫາມາ. ຮະ? ແມ່ແຫຼະ. ຊ່ວຍຂ້ອຍເຮັດນະ. ໃຫ້ລາວບ່າວຊ່ວຍເຮັດ. ຊ່ວຍເດ້. ໂອ້ ເບິ່ງ ລາວບ່າວຕັ້ງກ້ອງກ່ອນ. ເບິ່ງ ຫາໄມ້ທັບກ່ອນເດີ. ຊິຫາໜໍ່ໄມ້ລູກ. ມື້ນີ້ບໍ່ໄດ້ໄປໃສພີ່ນ້ອງ ຢູ່ແຕ່ເຮືອນນ້ອງລັງມືດມື້ເນາະ. ໄປມື້ນີ້ກໍໄດ້ໄປໃສ ຢູ່ໃນເຮືອນຕະຫຼອດ. ຝົນຕົກຕອນນະ. ບາງແທ້ສະດອກວ່າ. ໃສ ຂາຕັ້ງກ້ອງກໍໄດ້. ເອີ ບໍ່ຕ້ອງຫ່ວງນ້ຳໃຊ້ເພິ່ນນະ. ເພິ່ນສະບາຍນ້ຳໃຊ້ເພິ່ນນະ. ມີແຕ່ມື້ຫາຕະກ້າສະບູນະຫຼັງເນາະ. ກໍຈະແມ່ນເຈົ້າມາຫົວເນາະ. ຮະ? ກໍຈະແມ່ນເຈົ້າເປັນຄົນແບບໃດ? ສະບາຍດີເດີ. ເອົາ ສະບາຍດີ FC ເພິ່ນກ່ອນເນາະ. ລາວບ່າວມັກຫົວ. ເຈົ້າມັກໄຫ້ບໍ່? ຂ້ອຍບໍ່ມັກໄຫ້ ບໍ່ມັກເວົ້າ. ບໍ່ມັກໄຫ້ ບໍ່ມັກເວົ້າ. ອັນນີ້ຊິຕົ້ມແບບປອກ ຫຼືວ່າຊິຕົ້ມແບບໃດນີ້ນະ? ໂອ້ຍ ໃຜຊິຕົ້ມແບບປອກ ຕົ້ມແບບນີ້ແຫຼະ ຕັດອັນນີ້ອອກຊື່ໆ. ເອົາຊື່ກໍຊື່ບໍ່? ບໍ່ໄດ້ແກງບໍ່? ແກງບໍ່? ບໍ່. ບໍ່ໃຫ້ລາວບ່າວໂຊສີມືໃຫ້ເບິ່ງບໍ່? ບໍ່ລະ ອັນນີ້ຄ່ຳແລ້ວ. ເອົາ ກໍຕົ້ມໄວ້ມື້ອື່ນເດ້ ຜູ້ດີເດ້. ຕົ້ມໄວ້ມື້ອື່ນ ປອກຕົ້ມໄວ້ນີ້ ນີ້. ບໍ່ ຍອດ ມັນບໍ່ແຊບ. ເຮົາປອກລະ ເຮົາປອກເຮົາຕົ້ມບໍ່ແຊບເດ້. ເອົາ ກໍຕົ້ມແກງມື້ອື່ນ ບໍ່ໄດ້ແກງມື້ນີ້. ກໍມັນລະປອກມັນກໍບໍ່ແຊບ. ເອົາ ເຮົາຕົ້ມໄວ້ມື້ນີ້ ເຮົາຕົ້ມໄວ້ມື້ນີ້. ເອີ ແກງມື້ອື່ນ. ເຮົາຕົ້ມ ເອີ ມື້ອື່ນເຈົ້າໄປຫາຊະ. ເອົາ ໄປຫາແຖວນີ້ເນາະ ໄດ້ຢູ່ຕິ ໄປຫາແຖວຮິມນີ້ ນີ້ ແຖວນີ້. ດຽວຂ້ອຍຕື່ນອາດຈະ 7 ໂມງກໍໄດ້ ມື້ອື່ນ. ແມ່ນບໍ່? ດຽວເຮົາໄປຫາແລ້ວເຮົາມາແກງໃສ່ຍອດບວບເນາະ. ເອົາ ຟັງເບິ່ງ ຕ້ອງໄປຫາເອົາຍອດແບບນີ້ໄດ໋ ມັນຈັ່ງແຊບ. ໂອ້ຍ ຍາກເດ້ ຫາຍອດແບບນີ້ເດ້. ຍາກບໍ່? ມັນບໍ່ມີບໍ່? ມີ ມັນຂາວເດ້. ຫຼືວ່າເຮົາແບບທີ່ນາບ່າວບອກຖືກເດ້. ຮະ? ເຮົາປອກແລ້ວເຮົາຕົ້ມໄວ້. ເອີ ມັນກໍ ຄຳເຮົາຊິແກງນະ ເຮົາຕົ້ມໄວ້ມື້ນີ້ເນາະ ຫຼືວ່າມື້ອື່ນເຈົ້າຊິໄປຫາໃໝ່ບໍ່? ມື້ອື່ນ ບ່າວຈັນບອກວ່າ ຢາກກິນສີມືຂ້ອຍ. ອ້າວ ກໍສີມືເຈົ້າກໍຕົ້ມໄວ້ມື້ນີ້ກໍໄດ້ ແລ້ວແຕ່ ແບບວ່າເຮົາສອງຄົນກໍຕົ້ມໄດ້ເນາະ. ເອີ ນຳ ລົງມືນຳກັນບໍ່? ໂດຍ ລົງມືນຳກັນແລ້ວເນາະ. ເອົາ ປອກກໍປອກນະ. ຮະ? ປອກຊະນະ. ຊິຕົ້ມມື້ນີ້ບໍ່? ຕົ້ມມື້ນີ້ກໍໄດ້. ເອົາ ກໍນັ້ນຊະ. ມັນບໍ່ງາມເດ້ ມັນຕ້ອງຫາເອົາໃໝ່. ໂອ້ຍ ເຈົ້ານີ້ນະ. ບໍ່ ມັນໜ້ອຍໂພດ. ນີ້ຂ້ອຍຊິບອກໃຫ້ ເຮັດແຫຼະ ເຮັດກ່ອນ. ບໍ່ ມື້ອື່ນ ມື້ອື່ນເຈົ້າໄປຫາໃໝ່. ເອົາ ປອກ ອັນ ບໍ່ປອກກໍໄດ້ ໄວ້ຕົ້ມກໍໄດ້ຕອນນີ້ນະ. ກໍປອກແລ້ວ. ບໍ່ປອກກໍໄດ້. ໂອ້ຍ ເຈົ້າ ມື້ອື່ນໃຫ້ເຈົ້າໄປຫາເອົາແຕ່ແບບນີ້ເດີ ຫາເອົາແຕ່ແບບນີ້ມາແກງແຊບເດີ. ມັນຍາກເດ້. ບໍ່ຍາກ. ຍາກ. ເຈົ້າມືອາຊີບ. ເພາະວ່າບໍ່ມີແລ້ວ. ເຈົ້າມືອາຊີບຫາໜໍ່ໄມ້ຢູ່ ໄດ້ຢູ່. ມືອາຊີບກໍຍອມຮັບຢູ່. ເອົາ ປອກມີດອັນດຽວເຮັດໂລດເນາະ ດຽວມັນຊິຄັນຊື່ໆ. ພໍດີ. ຮະ? ບໍ່ໄດ້ຕົ້ມ. ຕົ້ມ ຮະ? ເອີ ລ້າງກ່ອນ ລ້າງກ່ອນ ເອີ ລ້າງກ່ອນ ທັນໄດ້ລ້າງເນາະ. ເອີ ໄຄຢູ່ ເພິ່ນບໍ່ໄດ້ໃສ່ນ້ຳປະປາ ໃສ່ນ້ຳອັນນີ້ພີ່ນ້ອງເອີຍ ໃສ່ນ້ຳບາດານທີ່ວ່າເພິ່ນທາງໃຫ້ເປັນອັນຂອງລວມຫັ້ນເນາະ. ໂດຍ. ແລ້ວບັດນີ້ທາງບໍ່ຈັນເນາະ ໄດ້ເອົາໄດນ້ຳມາໃສ່ແລ້ວ ໂອ້ ແຮງເດ້ ເພາະວ່າມັນເປັນທໍ່ນ້ຳໃຫຍ່ຂຶ້ນມາພ້ອມ ແລ້ວກະໄດໃຫຍ່ ບັດນີ້ເປີດ ໂອ້ ແຮງອີ່ຫຼີເນາະ. ມື້ນີ້ກະຊິມາຫາເອົານ້ຳເພິ່ນແຫຼະ ເມືອໄວ້ອາບອີກ ພໍໄດ້ອາບມື້ແລງ. ບໍ່ໄດ້ອາບຕອນເຊົ້ານີ້ຍັງໄຄແດ່ເດ້ ແຕ່ວ່າບໍ່ໄດ້ອາບຕອນແລງຕາຍໂລດເດ້ ໜຽວເນາະ. ເຈົ້າອາບນ້ຳຕອນເຊົ້າຢູ່ບໍ່ລະ? ອາບເດ້. ຮະ? ອາບ. ອາບຄູ່ມື້ບໍ່? ໂດຍ. ຄ່ຳມື້ໃດເຮົາມາແຕ່ຫາໜໍ່ໄມ້ ເຮົາຕ້ອງອາບເນາະ. ອໍ ບໍ່ໄດ້ກ່ຽວບໍ່ກັບຄົນລາວເທິງບໍ່ອາບນ້ຳຕອນເຊົ້າ? ບໍ່ໄດ້ກ່ຽວ ກ່ຽວກັບໂຕຄົນ. ຮະ? ກ່ຽວກັບໂຕຄົນແຫຼະ ຄົນເພິ່ນບໍ່ອາບກະບໍ່ອາບ. ແມ່ນບໍ່? ຄົນເພິ່ນບໍ່ອາບກະ ບໍ່ ເພາະວ່າສ່ວນຫຼາຍທາງອັນນ່າ ນ້ອງໃຈດີເພິ່ນວ່າ ຄົນລາວເທິງບໍ່ອາບນ້ຳຕອນເຊົ້າ ເພິ່ນວ່າ. ບໍ່ ມັນບໍ່ກ່ຽວ ຖ້າເພິ່ນບໍ່ຢາກອາບກະໂຕເພິ່ນແຫຼະ. ບໍ່ກ່ຽວເນາະ. ສຳລັບໂຕຂ້ອຍນີ້ ຂ້ອຍຈຳເປັນຕ້ອງອາບ. ເອີ ເຮົາອາບມັນສະບາຍກັບໂຕເນາະ. ໂດຍ ບໍ່ແມ່ນວ່າຊິແບບວ່າຢາກໄດ້ຂາວ ຫຼືວ່າຢາກໄດ້ງາມ ບໍ່ແມ່ນ. ແຄ່ຢາກໄດ້ເຮັດຄວາມຕົວເອງສະອາດຊື່ໆ. ອາບໃຫ້ມັນມີລະບຽບ. ອາບໃຫ້ມັນແບບວ່າສະບາຍກັບໂຕເນາະ. ບໍ່ແມ່ນວ່າຊິອາບນັ້ນລະ ເປັນຄົນລາວເທິງບໍ່ໄດ້ອາບນ້ຳ. ໂອ້ຍ ນີ້ກໍປະຈັນ ປະຈັນເມືອງເອງແຫຼະ ປະຈັນຕົວເອງແຫຼະ. ເອີ ຕົວເອງກໍເປັນລາວເທິງຄືກັນ. ເອົ້າ ເພາະວ່າສ່ວນຫຼາຍລາວເວົ້າໄດ້ຍິນມາແບບນີ້. ບໍ່ ຂ້ອຍບໍ່ເຊື່ອ. ບໍ່ເຊື່ອບໍ່? ໂດຍ ບໍ່ກ່ຽວເນາະ. ບາງຄົນນະອາດຊິບໍ່ອາບ ແຕ່ວ່າບາງເທື່ອກໍອາດຈະອາບ. ເອີ. ໂອ້ ເທື່ອແບບວ່າ ເຈົ້າກໍແບບວ່າເປັນຄົນ ບໍ່ແມ່ນລາວເທິງ ແຕ່ວ່າບາງເທື່ອກໍບໍ່ຢາກອາບນ້ຳເລີຍກໍໄດ້ ບໍ່ມີໃຜຫາຈັ່ງຊັ້ນນະ. ບໍ່ແລ້ວ ແຕ່ອັນນີ້ລາວບໍ່ອາບເລີຍໄດ໋ຕອນເຊົ້ານະ. ບໍ່ ເປັນແບບວ່າບໍ່ອາບເລີຍ ເພິ່ນວ່າເປັນຮີດຄອງປະເພນີເພິ່ນເລີຍ. ບໍ່ແມ່ນຮີດເນາະ. ບໍ່ແມ່ນບໍ່? ອາບແລ້ວຈະເປັນຮີດເລີຍບໍ່? ບໍ່ຖືກເຈົ້າ. ບໍ່ຖືກບໍ່? ໂດຍ. ເອີ. ເພາະວ່າແບບ ເຮົາຕ້ອງອາບມື້ໃດກໍໄດ້ ຕົວເຮົາເອງ. ບໍ່ກ່ຽວກັບລາວເທິງເນາະ. ໂດຍ ຫຼືລາວເທິງ ຫຼືລາວ ເອົາ ບັດນີ້ຂ້ອຍຊິໄປເວົ້າໃສ່ລາວເດີ. ເພາະວ່າບໍ່ແມ່ນແບບນັ້ນເນາະ. ຊິໄປເວົ້າວ່າບໍ່ແມ່ນຊິດອກ ເພາະວ່າ ມັນກ່ຽວກັບບາງຄົນນະ. ຄືອ້າຍກໍຄືກັນນະ ອ້າຍບໍ່ຢາກອາບນ້ຳແຕ່ເຊົ້າ ມັນກໍສິດຂອງອ້າຍແຫຼະ ເນາະ. ເອີ ແຕ່ຂ້ອຍບໍ່ຢາກອາບ ມັນກໍ ນີ້ແຫຼະ ເຮົາເພື່ອຄວາມຮູ້ ເຮົາຊິໄດ້ຖາມແຕ່ລະຄົນ ແຕ່ລະຄົນນະ. ທັງ ກໍຖາມແຫຼະ ວ່າລະໄລນ້ອຍນີ້ເພິ່ນ ບໍ່ ເຄີຍບໍ່ອາບ ນ້ອງຊາຍລາວກໍບໍ່ໄດ້ອາບ. ບໍ່ຮູ້ຄືກັນແຫຼະ ນຳລາວ. ບໍ່ອາບລາວວ່າ ອັນນັ້ນກະ ອັນນີ້ໄດ້ຄຳຕອບແລ້ວ. ແຕ່ຜູ້ສາວບ້ານຂ້ອຍນີ້ ອັນນີ້ນີ້ບໍ່ກ່ຽວແລ້ວເນາະ ບໍ່ກ່ຽວກັບຄົນລາວເທິງ ມັນຂຶ້ນຢູ່ກັບສ່ວນບຸກຄົນເນາະ. ໂດຍ ແມ່ນ ຖືກໄດ້ຂ້ອຍເວົ້າເດ້. ເອີ ຖືກແບບນີ້ນະເນາະ. ຄຳຊິເວົ້າວ່າ ຄືວ່າຄົນລາວເທິງບໍ່ອາບນ້ຳຕອນເຊົ້ານີ້ບໍ່ແມ່ນເນາະ. ບໍ່ແມ່ນ. ເອີ ມັນຕ້ອງສ່ວນບຸກຄົນເນາະ. ວ່າໃຜຢາກອາບ ເພື່ອຄວາມສະບາຍໂຕເນາະ. ແມ່ນ ພວກເຮົາເດ້ໂຕນີ້ນະ. ລາວເທິງລາວຈະເປັນຮີດ ໂອ້ຍ ຄືຢາກຕາຍຊ້ຳ ຄືຢາກຫົວເລີຍ. ໂອເຄແລ້ວ ຄົນລາວເທິງອາບນ້ຳຊິເປັນຮີດຊັ້ນ. ໂດຍ. ໃສ່ແບບນີ້ເລີຍ. ຕັດບໍ່ ຕັດບໍ່ ອັນນີ້ມັນ ບໍ່ຕ້ອງຕັດ. ອັນແຫຼມໆມັນນະ ກໍຕ້ອງລ້າງກ່ອນ ຈຶ່ງຈະຕັດໄດ້. ລ້າງກ່ອນບໍ່? ເຮົາຊິໄປລ້າງ ຊິໄປລ້າງພຸ້ນບໍ່? ໂອ້ຍ ນ້ຳມັນໄກແຫຼະ. ລ້າງ ຢູ່ນ້ຳບາດານພຸ້ນ. ເອົາ ກໍໄປລ້າງຢູ່ນ້ຳບາດານພຸ້ນແຫຼະເນາະ. ເອີຍ ແມ່ກໍ ຫັ້ນເດ ເດ້ ນ້ອງຊາຍມາແລ້ວ ເບິ່ງ ຂ້ອຍຊິຖາມນ້ອງຊາຍເດີ ມາ ມາ ຖາມນ້ອງຊາຍ ມາຊາຍ ເອົາພີ້ ເອົາພີ້ ມີແນວຊິຖາມນີ້ ເອີ ມາ ຂຶ້ນມາ ເອີ ຊາຍມາພໍດີເນາະ ມັນຄາໃຈໄດ໋ນີ້. ເດີ ລາວບ່າວຊິຖາມແລ້ວເດີ ເອີ ລາວບ່າວຊິຖາມແລ້ວເດີ ລາວຊິຕອບແນວໃດເນາະ? ຖ້າວ່າເປັນຮີດ ໂອ້ຍ ເປັນຮີດຄົງບໍ່ໄດ້ດອກ. ມາ ນ້ອງຊາຍກຳລັງມາ ພີ່ນ້ອງເອີຍເນາະ. ເອີ ແມະ ມາຖາມເບິ່ງກ່ອນ ຖາມເບິ່ງ. ເອີ ຂ້ອຍແທບບໍ່ໄດ້ກິນເຂົ້າເລີຍມື້ນີ້. ຍັງບໍ່ໄດ້ກິນເຂົ້າບໍ່? ມື້ນີ້ ຈ້ອງ ນີ້ແຫຼະ ຊ່າງເພິ່ນກໍເລີ່ມກັບແລ້ວເນາະ. ສາຍເອີຍ ມາພີ້ກ່ອນລະ. ບໍ່ ມາຫາລະບ່າວກ່ອນ. ຢ່າພາໄປທາງນັ້ນນະ. ມາພີ້. ເອົາ ມີຫຍັງ? ຖາມເບິ່ງຫຼັງ. ຄືຖ້າວ່າເຈົ້າເວົ້າວ່າບໍ່ ຄົນລາວເທິງບໍ່ໄດ້ອາບນ້ຳແຕ່ເຊົ້າແມ່ນບໍ່? ບໍ່ເດ້. ບໍ່ໄດ້ວ່າເດ້ ຂ້ອຍອາບນ້ຳຕະຫຼອດ ແຕ່ເຊົ້າຕະຫຼອດ 24 ຊົ່ວໂມງ. ແມ່ນ ເຈົ້າເວົ້າມື້ນັ້ນ ເຈົ້າບໍ່ໄດ້ເວົ້າວ່າບໍ່ໄດ້ອາບ. ນ້ອງໃຈດີເວົ້າ. ເຈົ້າກໍເວົ້າຄືກັນບັດແຫຼະ. ບໍ່ ບໍ່ ເວົ້ານຳກັນ. ບໍ່ ເຈົ້າບໍ່ຈື່ແລ້ວນະ ບໍ່ຈື່ແລ້ວເນາະ. ບໍ່ຮູ້ຄືກັນ ບໍ່ຮູ້ຄືກັນ ບາງຄົນແຕ່ເຮົາອາບເດີ. ເຈົ້າເວົ້າມື້ນັ້ນບໍ່ ຄົນລາວເທິງບໍ່ອາບນ້ຳ ເຈົ້າບໍ່ອາບນ້ຳຕອນເຊົ້າ ເຈົ້າວ່າ. ອີ່ຫຼີ ບາງຄົນແຕ່ເຮົາອາບເດ້. ບໍ່ ເຈົ້າເວົ້າມື້ນັ້ນ ເຈົ້າເວົ້າສຽງດຽວກັນ. ຍອມຮັບ ແຕ່ເຮົານະ ເຮົາອາບ. ຕ້ອງຍອມຮັບແມ່ເນາະ. ນ້ອງໄຊບໍ່ໄດ້ອາບນ້ຳແຕ່ເຊົ້າ ເຈົ້າໄດ້ເປັນຄົນເວົ້າ. ໄດ້ ໄດ້ ແບບນີ້ຂ້ອຍອາບ ອ້າວ ຕະຫຼອດເດ້. ກໍບໍ່ຮູ້ແລ້ວ ມື້ນັ້ນຕົວເອງເປັນຄົນຮັບເນາະ ວ່າໄດ້ອາບຢູ່ບໍ່. ລາວເທິງ ຄົນລາວເທິງບໍ່ມັກອາບນ້ຳຕອນເຊົ້າ ເພິ່ນວ່າ. ເຈົ້າເປັນຄົນເວົ້າເອງເດີ ບໍ່ວ່າບໍ່ໄດ້ເວົ້າເດີ. ເນາະ ນ້ອງຫຼັງ. ຖາມບາດນີ້ລະບ່າວກໍເລີຍມາຖາມນ້ອງຫຼັງເພິ່ນບາດນີ້. ນ້ອງຫຼັງອາບບໍ່ນ້ຳຕອນເຊົ້າ? ກໍອາບແຫຼະເນາະ. ອາບ. ບາງຄົນກໍຕ້ອງອາບຢູ່ແລ້ວ ບາງຄົນກໍຢາກກະນ້ອງເພິ່ນແຫຼະ. ແມ່ນບໍ່ ອາບນ້ຳຕອນເຊົ້າ? ກໍຂ້ອຍແບບວ່າ ເມື່ອແຕ່ຫາໜໍ່ໄມ້ກໍຕ້ອງອາບນ້ຳ. ວ່າຕອນບາງມື້ເຈົ້າບໍ່ໄດ້ໄປຫາໜໍ່ໄມ້ເດ້. ເອົາ ກໍຕ້ອງອາບແຫຼະ ບໍ່ໄດ້ອາບກໍລ້າງໜ້າ. ເອົາ ກໍລ້າງແບບນັ້ນກໍໄດ້ ເຖິງບາງຄົນບໍ່ຢາກອາບກໍບໍ່ໄດ້ກ່ຽວນະ. ກໍແບບນັ້ນແຫຼະ ເຮົາຖາມອາບຢູ່ບໍ່ນ້ຳຕອນເຊົ້າ ເຈົ້າກໍວ່າເປັນບາງມື້. ເອົາ ບາງມື້ກໍໄດ້ ຫຼືວ່າຢາກຈະຕະຫຼອດເລີຍກໍໄດ້. ບໍ່ເຂົ້າໃຈເດ້ ເຮົາຖາມນີ້ແຫຼະ. ໂດຍ ບໍ່ເຂົ້າໃຈເດ້. ເອົາເນາະ ກະພໍດີເພິ່ນສົ້ມໜໍ່ໄມ້ໄວ້ຕົ້ມ. ໂອ້ຍ ມື້ອື່ນແກງໜໍ່ໄມ້ເດີ ຊາຍໄປຫາໜໍ່ໄມ້. ໂດຍ ໂດຍ. ໄປຫາແຖວນີ້ເນາະ ເນາະ ນີ້ເນາະ ແຖວຍິມປາຍເນາະ. ຢ່າລືມໂທຊວນເຮົາເດີ ຊິມານຳ. ກໍສວຍໆພຸ້ນແລ້ວເນາະ. ຊິໄປລ້ຽງງົວແລ້ວ. ເອົາ ບໍ່ໄປກໍໄດ້. ໃຜຊິໄປລ້ຽງງົວ? ໃຫ້ອັນນະ ແມ່ເຈົ້າ ຫຼືວ່າອ້າຍກໍໄດ້ ເພາະວ່າຊ່ວງນີ້ນະ ແບບເຂົາເຈົ້າເຮັດເຮືອນເຈົ້າ ແບບເຈົ້າກໍຕ້ອງຢູ່ເຮືອນກ່ອນ. ຢ່າບໍ່ຮູ້ເນາະ ວ່າອ້າຍກໍຕ້ອງໄປເຮັດວຽກແລ້ວມື້ອື່ນ ສ່ວນແມ່ກໍເມື່ອຍແຫຼະ ຕະຫຼອດເລີຍເພິ່ນລ້ຽງ. ເອົ້າ ເຮັດຈັ່ງໃດຊະ? ເຮັດຈັ່ງໃດ ເນາະ ຊະ? ແລ້ວຄັນຍາມມາກະແຕ່ເຊົ້າ ບາງເທື່ອກະເຮົາເວົ້ານຳແມ່ກ່ອນ. ເມື່ອຍຫຼືບໍ່ໄດ້ເມື່ອຍ ລ້ຽງງົວມື້ນີ້. ວ່າຈັນບອກວ່າປ່ຽນແມ່ກໍໄດ້. ປ່ຽນແມ່. ກໍຟັງເບິ່ງເນາະ ເບິ່ງກ່ອນ ຖ້າວ່າປ່ຽນແມ່ໄດ້ກໍ ຮະ ປ່ຽນແມ່ເນາະ. ໂດຍ ເອົາ ມີແຕ່ວ່າໃຫ້ໝໍໜຶ່ງວ່າ ເອົາໜໍ່ໄມ້ໄປລ້າງໄດ້ນີ້ ເອົາໜໍ່ໄມ້ໄປລ້າງ. ກິນໜ້ອຍກ່ອນ ກິນເຂົ້າກ່ອນ. ເອົາ ກິນເຂົ້າ ໂອ້ ຫິວເຂົ້າ. ເຈົ້ານີ້ລືມເລີຍເນາະ. ລືມ ບໍ່ໄດ້ກິນເຂົ້າ. ລາວຍັງບໍ່ໄດ້ກິນເຂົ້າເລີຍ ໄຊ ກະບ່າວກະບອກລາວ. ເຮົາກໍບໍ່ໄດ້ກິນ. ລາວບ່າວກໍຍັງບໍ່ໄດ້ກິນ. ໂອ້ຍ ເຮົາຄົນດີເລີຍ. ຫຸ່ນດີແລ້ວບໍ່? ບໍ່ໄດ້ຕຸ້ຍຄືເຊົ້ານີ້ແລ້ວບໍ່? ຫຸ່ນດີລະ ຫຸ່ນດີລະ ເຊົ້ານີ້. ເບິ່ງມື້ນີ້ ມື້ເຊົ້ານີ້ກໍໄດ້ ໄດ້ຕຸ້ຍ. ບໍ່ຕຸ້ຍແລ້ວບາດນີ້ ມື້ເຊົ້ານີ້. ເບິ່ງນີ້ເດີ ຂ້ອຍຊິເວົ້າເດີ ຂ້ອຍໃສ່ເສື້ອເຕັງຈິງ ຊົງເຈດີ. ໂອ້ ມາໃສນະ? ຂອງຂວັນລາວເອົາໃຫ້. ໂອ້ ຂອງຂວັນບໍ່ນີ້ນະ? ແມ່ນ ງາມບໍ່? ໂອ້ ຄັກແລ້ວນີ້. ອຸ້ຍ ໂອ້ ໄດ້ຂອງຂວັນວັນເກີດບໍ່? ໂດຍ. ໂອ້ ເຈດີອຸດສ່າສະພາຍໄດ້ລາວໃຫ້ ບໍ່ ນີ້ນະ. ລາວມາບໍ່ຊະຄືນນີ້? ບໍ່ ໄປຖ່າຍຄລິບຢູ່ພຸ້ນລະ ພໍດີລາວ ເຮົາໄປຖ່າຍຄລິບຢູ່ນະ ເຮືອນນ້ອງເຈດີ ບໍ່ແມ່ນ ເຮືອນນ້ອງເຕັງຈິງ ເອົາມາຂາມຢູ່ ເພິ່ນ ພໍດີມາວ່າຊັ້ນ. ເອົາ ເຈົ້າບໍ່ມີຫຍັງມາເຊີໄພຣສ໌ລາວບ່າວບໍ່ຊະ? ຮະ ນະ ບໍ່ມີຫຍັງແຫຼະ ມີແຕ່ຄັນວ່າງມື້ໜ້າກໍມາກິນເປັດເຮືອນເຮົາເດີ. ກິນເປັດບໍ່? ໂດຍ. ຄັກແລ້ວຊັ້ນເນາະ ນີ້ຫົວຊິງໄຄຫຼາຍຊ້ຳນີ້ ຕົ້ມໃສ່. ໂອ້ຍ ຫົວຊິງໄຄເຮືອນເຮົາແຮງຫຼາຍ. ມີຢູ່ບໍ່? ໂອ້ຍ ມີບັກຫຼາຍໆໜຶ່ງເຮົາປູກ. ຢູ່ນີ້ກໍຫຼາຍຢູ່ນີ້ ມັນຕົກຂຽວເບິດແລ້ວນີ້. ແມ່ນ ຢູ່ນີ້ງາມເນາະ. ງາມຢູ່ ແຕ່ວ່າມັນ ຕະພັງມັນເຈີນ ມັນຕົກຂຽວ. ໂດຍ. ເອົາ ຊັ້ນເນາະ ຖາມຊ່ຳນີ້ແຫຼະ ລາວບ່າວມີຫຍັງດອກ. ໂດຍ. ໂອເຄ ໂອເຄ ດຽວຈັ່ງວ່າກັນເນາະ. ເອົາ ຊັ້ນມີແຕ່ວ່າໃຫ້ເພິ່ນໄປກິນເຂົ້າກິນນ້ຳກ່ອນເດີ. ໂດຍ ເຮົາຕົ້ມໝີ່ຈົນອືດໄວ້ແລ້ວ ລາວຢາກ ແຕ່ວ່າມື້ກີ້ນີ້ບໍ່ກິນເນາະ. ໂດຍ ປອກໜໍ່ໄມ້ກ່ອນ. ໄປ ຢູ່ດີມີແຮງ. ໂດຍ ດຽວພົບເຈີກັນໃໝ່ ສະບາຍດີ ພີ່ນ້ອງເນາະ. ໄປ ໄປ ໄປຊະພີ່ນ້ອງເນາະ. ຈັ່ງໃດກະລ່ຳລາກ່ອນພີ່ນ້ອງເນາະ. ພົບເຈີກັນໃໝ່ ພໍດີທາງນ້ອງລັງເພິ່ນຕົ້ມໝີ່ ພໍດີກຳລັງຈະກິນເຂົ້າເນາະ. ແຕ່ວ່າທັນໄດ້ກິນແລ້ວວະເນາະ. ກະອັນນີ້ແລ້ວເບິດແລ້ວພີ່ນ້ອງ ຕັດແລ້ວເບິດແລ້ວເນາະ. ເອົາໜໍ່ໄມ້ມາສ້ອມໄວ້ຕົ້ມເນາະ. ແມ່ລາວໄປລ້ຽງງົວ ບາງເທື່ອອາດຈະໄປລ້ຽງງົວລາວວ່າ ມື້ອື່ນລາວວ່າ. ຟັງເບິ່ງເນາະ ຢ້ານແມ່ເມື່ອຍລາວວ່າເນາະ. ເອົາ ຈັ່ງໃດກະຕິດຕາມຮັບຊົມໄປນຳກັນ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.